ເຫັນແລ້ວ ນີ້ພີ່ນ້ອງ ບາດຊິເຫັນ ນີ້ ນີ້ ເຫັນອີກແລ້ວແມ່ ນີ້ເດ້ ແມ່ຫວາສະໃບໄມ້ອອກໃຫ້ສາວສຸກແລ້ວ ຄວັດຕາມຫຼັງ ໜ່ວຍໃຫຍ່ພີ່ນ້ອງ ສະໄປສະມາ ມັນຊິແປນເຄາໂຫຼຢູ່ແບບນີ້ເລີຍ ໂອ້ ໜ່ວຍໃຫຍ່ແມ່ຫວາເຫັນ ອັນນີ້ເຫັດຫວາຍນີ້ແມ່ ພີ່ນ້ອງ ເຫັດຫວາຍ ຍັງນ້ອຍໂພດໂຕນີ້ ໃບອັນນີ້ປົກເພິ່ນ ນີ້ເດ້ ໂອ້ ຫັກອີກແລ້ວແມ່ ເຮົາເຂ່ຍແຮງຫັກເບິດນີ້ ເຫັດຫວາຍ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ທັງຕ່າງປະເທດ. ມື້ນີ້ສາວສຸກມາໂພ້ທີ່ປ່າເຫັດເຜາະທ້າຍໝູ່ບ້ານສົມພັດວິໄລເນາະພີ່ນ້ອງ ກະບໍ່ໄດ້ໄກບ້ານເຮົາປານໃດເນາະ ປ່າຕົ້ນຈິກຕົ້ນຍາງນີ້ແຫຼະພີ່ນ້ອງ. ແຖວນີ້ນະ ຖ້າວ່າເຫັດເຜາະອອກແຕ່ລະປີ ຊາວບ້ານກະຈະພາກັນມາຄວັດມາເຂ່ຍຈົນແປ້ນພີ່ນ້ອງ ແລ້ວກະເຫັນເຂົາເຈົ້າຖ່າຍລົງເຟສລົງລາຍວ່າຜູ້ໃດກະໄດ້ເຫັດເຜາະ ໄດ້ເຫັດປວກ ເຮົາກະອົດໃຈບໍ່ໄຫວທີ່ຈະມາຫາເບິ່ງເນາະພີ່ນ້ອງ. ມື້ນັ້ນໂຕກຽວນົກນ້ອຍຊື້ມາແກງກະໜ້ອຍໜຶ່ງນີ້ແຫຼະພີ່ນ້ອງ 150,000 ກີບເນາະ ມັນຍັງແພງຢູ່ຍາມນີ້. ບາດນີ້ເຮົາກະຊິມາຫາເບິ່ງຢູ່ປ່າໂຕຈິງເພິ່ນພີ່ນ້ອງ ກະມີສຽງໝາກກະດິ່ງງອກດິ່ງງົວເນາະ. ພໍຍ່າງມາໜ້ອຍໜຶ່ງ ສາວສຸກກະພໍ້ແລ້ວໜ່ວຍໜຶ່ງພີ່ນ້ອງ ນີ້ເດ້ ພໍ້ໜ່ວຍນ້ອຍໜຶ່ງ ຝົນຕົກແລ້ວເພິ່ນແປນໂຄໂລຢູ່ ນີ້ແບບນີ້ເລີຍພີ່ນ້ອງ ເຫັດເຜາະ ເຫັດເຜາະໜັງເນາະ ເຫັດເຜາະໜັງ ເປັນໜ່ວຍ ແຊບ ເຫັດເຜາະໜັງ. ສາວສຸກກະມາກັບແມ່ຫວາສອງຄົນເນາະພີ່ນ້ອງ ລອງມາເບິ່ງກ່ອນມີບໍ່. ພີ່ນ້ອງ ຕອນນີ້ພໍ່ເພື່ອນບ້ານເພິ່ນມາແຕ່ຫາເຫັດ ບໍ່ເອົາ ເອົາບ່ອນເກົ່າວ່ານີ້ບໍ່? ໄປເລັບມາວັງເຊົ້າເດ້ ວັງເຊົ້າອີກກະໄດ້ 2 ໂລ. ປ້າ ເຈົ້າບໍ່ໄດ້ຂາຍເລີຍບໍ່ ໄອ້ຄູນ? ບໍ່ ອີພໍ່ເອົາເມືອ 2 ໂລ ແລ້ວກະເອົາເມືອບ້ານປະມານ 3 ໂລ. ເຫັດເຜາະເຈົ້າບໍ່ໄດ້ຫາບໍ່ຊະ? ບໍ່. ເອີ ເຮົາຫາເຫັນເຂົາເຈົ້າຖ່າຍລົງ ຄິດວ່າອອກ ກະເລີຍເລາະມາເບິ່ງ. ປ້າ ພີ່ນ້ອງ ໄຟໄໝ້ພຸ້ນບໍ່? ເຫັດປວກນະອອກແລ້ວ ພີ່ນ້ອງ ສະອອນເດ້ ເພື່ອນບ້ານເພິ່ນນະໄດ້ເຫັດປວກແລ້ວ ເຫັດປວກໜ້າຂາວເນາະ ອັນນີ້ແມ່ນເນາະ. ເພິ່ນລະມີແຕ່ທ່ຽວໄປເອົາໝ່ອງເກົ່າເນາະ. ເອີ ຫອມອອກແລ້ວເດີພີ່ນ້ອງ ເຫັດປວກເນາະ. ໂອ້ ອອກແລ້ວ ເຫັນແລ້ວ ເຫັນໂຕຈິງບັດນີ້ນະ. ເອີ ເຫັນໂຕຈິງບັດນີ້. ປ້າ ໄດ້ຢູ່ ໄປບັດນີ້ ເກືອບໂລພຸ້ນບໍ່ຈັກເນາະ. ເອີ ເກືອບໂລພຸ້ນແລ້ວ. ກິນເນາະ ໄອ້ຄູນເນາະ ບໍ່ໄດ້ຂາຍເນາະ. ມື້ເຊົ້ານີ້ໄດ້ 2 ໂລ ມີແຕ່ດອກໃຫຍ່. ມື້ວານນີ້ໄດ້ໃສ່ໄດ້ຈັກໂລ? ເອີ ມື້ວານນີ້ໄດ້ແລ້ວ 5 ໂລ. ໄປ ເພາະວ່າ ໝູ່ເກົ່າຫະ ອອກໄປເພາະວ່າ ປະມານ ຈົນ 7 ໂມງກະຍັງບໍ່ໄດ້ເມືອ. ໂອ້ຍ ແລ້ວ 7 ໂມງແລງ. ເອີ ມື້ເຊົ້ານີ້ໄປເອົາແຕ່ເຊົ້າ ເຫັນລູກເຫັດ ໄດ້ 2 ໂລນີ້ແຫຼະ. ສະບາຍດີ ມື້ນີ້ແມ່ກະພາລູກສຸກ ພາດຽວມາຫາເຫັດເບິ່ງ ມັນຊິມີຫຼືບໍ່? ແຕ່ລະປີເຮົາກະມາຫາແຖວນີ້ແຫຼະພີ່ນ້ອງ ກະພໍມີຢູ່ ບໍ່ຮູ້ວ່າອອກຫຼາຍຫຼືບໍ່ ເພາະວ່າມັນມີຝົນຕົກທຸກມື້ ມັນຍັງບໍ່ທັນໄດ້ເອົາປານໃດເນາະແມ່ເນາະ. ແຜ່ນດິນຮ້ອນອອກ ແດດ 4-5 ມື້ແລ້ວ ແຜ່ນດິນຮ້ອນລະອອກລະເຫັດ. ຫາແຖວໃຕ້ຕົ້ນໄມ້ແບບນີ້ເລີຍແຫຼະພີ່ນ້ອງ. ມື້ນີ້ບໍ່ໄດ້ຕົກເດີພີ່ນ້ອງ ຝົນຢູ່ບ້ານເຮົາ ມື້ວານນີ້ຕົກຕອນແລງເນາະ ແຕ່ວ່າເພິ່ນຊິເອົາໃຫ້ເຫັດອອກບໍ່ ຫຼືວ່າແນວໃດ. ເພິ່ນແຮ່ງມັກອອກພີ່ນ້ອງ. ແດດອີກ 4-5 ມື້ພຸ້ນເນາະແມ່ເນາະ. ອັນນີ້ຝົນຍັງຕົກທຸກມື້ຢູ່ ມັນຍັງບໍ່ອອກຫຼາຍ ຍັງບໍ່ຮ້ອນບໍ່ເອົ້າ. ປົກກະຕິຄັນເຫັດຊິອອກມັນຊິເອົ້າເນາະພີ່ນ້ອງ. ເຂົາເຈົ້າເກັບເຄື່ອງໄປນອນທົ່ງນາແລ້ວພີ່ນ້ອງ ລົດໄຖ ຮອດຍາມຕົກກ້າດຳນາແລ້ວ. ຕອນນີ້ສາວສຸກເຫັນແລ້ວໜ່ວຍໜຶ່ງພີ່ນ້ອງ ເຫັດເຜາະ ນີ້ ໜ່ວຍທີສອງຕາມມາແລ້ວ. ຝົນຕົກແລ້ວຊິແປນໂຄໂລຢູ່ ຊິເວົ້າແລ້ວກະເພິ່ນກຳລັງອອກເນາະແມ່ເນາະ. ເອີ ກຳລັງຊິອອກ ຍັງອອກບໍ່ຫຼາຍ. ແດດ 3 ຄືນ 4 ຄືນ. ໜ່ວຍທີສອງເນາະພີ່ນ້ອງ. ພີ່ນ້ອງ ຕອນນີ້ສາວສຸກເຫັນອີກແລ້ວ ໝູ່ເພິ່ນກໍຢູ່ໃກ້ໆກັນນີ້ເລີຍ. ນີ້ເດ້ແມ່. ນີ້ເດ້ ດອກທີສາມ. ນີ້ ລູກສຸກມີບຸນເຫັນບາດນີ້ ພີ່ນ້ອງ. ໜ່ວຍທີສີ່ ໜ່ວຍທີຫ້າ ຢູ່ໃກ້ໆກັນ. ໂອ້ ເພິ່ນຢູ່ແຖວນີ້. ມັນຍັງໜ່ວຍບໍ່ໃຫຍ່ ສະແດງວ່າຍັງອອກບໍ່ຫຼາຍພີ່ນ້ອງ. ອອກໃໝ່ ຄວາມອອກໃໝ່ ໜ່ວຍນ້ອຍໆປະມານນີ້ເນາະ ແມ່ເນາະ. ໄດ້ຫ້າຫົກໜ່ວຍ. ເຫັດເຜາະເຮົາມີແຕ່ໜ່ວຍສ່ຳນີ້ ຫາກະຊິອອກສ່ຳນີ້. ໂອ້ຍ ກະຫາກະຕີກະຈອກອອກ. ຫາກະຊິອອກສ່ຳນີ້ພີ່ນ້ອງເອີຍ ເຫັດເຜາະເຮົາກະ ເລາະເບິ່ງແຖວນີ້ອີກກ່ອນ. ແມ່ນເຫຼືອເຂົາເຈົ້າຄວັດ ຫຼືວ່າຫາກະອອກເດ້ເນາະແມ່ເນາະ. ຈັດຫາກະອອກເບິ່ງໜ່ວຍນີ້ນ້ອຍ ໜ່ວຍຍັງນ້ອຍເນາະ ບໍ່ເຫັນໜ່ວຍໃຫຍ່. ທຳມະດາເຫັດເຜາະມັນຊິໃຫຍ່ເຕີບເດ້ ຫາຂາວ ໆ ຂາວໆ ນີ້ພີ່ນ້ອງ ນີ້ກຳລັງອອກ ນີ້ເນາະແມ່. ເອີ ກະຫາກຳລັງອອກນ້ອຍ ໆ ໜ່ວຍປະມານນີ້ເນາະພີ່ນ້ອງ ສ່ຳປາຍນິ້ວຊີ້. ຫັ້ນ ແມ່ວ່າກໍຍັງຫາກະເຫັນພີ່ນ້ອງ ມັນຫາກະອອກ ໜ່ວຍນ້ອຍໆສ່ຳນີ້ໜຶ່ງ. ແມ່ວ່າສະໄປສະມາ ເພິ່ນເອີ້ນມາເບິ່ງວ່າເພິ່ນໄດ້ເຫັດເຜາະແມ່ນບໍ່. ໃສແມ່? ອ້າວ ເຫັດເຜາະໃຫຍ່ອີ່ຫຼີພີ່ນ້ອງ ຄິດວ່າກ້ອນຫີນ ກໍຄືກ້ອນຫີນເລີຍ. ໄມ່ໄດ້ເຫັດຫວາຍອີກ. ພີ່ນ້ອງ ແມ່ວ່າໄດ້ເຫັດຫວາຍ ມາແກງປົນເຫັດເຜາະເລີຍ. ມາແມ່ ໄດ້ເຫັດຫວາຍ ເຫັດເຜາະດອກໃຫຍ່ ສະມາຕັ້ງດົນເຫັນດອກດຽວ. ໃກ້ໆນີ້ບໍ່ມີໝູ່ເພິ່ນບໍ່? ບໍ່ມີເນາະ. ຖ້າຄັນຮອດຍາມອອກນີ້ເຕັມເປື້ອນເລີຍໃນເດີ່ນນີ້ເນາະແມ່ເນາະ. ເຫັດດິນເຫັດຫຍັງກໍອອກເບິດແຫຼະພີ່ນ້ອງ ດິນແຖວນີ້ມັນງາມເດ້. ນີ້ ນີ້ເຫັດຫວາຍນີ້ພີ່ນ້ອງ. ນີ້ ດອກຕຸ້ຍໆເລີຍ. ສະໄປສະມາເຫັນອີກແລ້ວໜ່ວຍໜຶ່ງພີ່ນ້ອງ ເພື່ອຊິເຫັນໜ່ວຍໜຶ່ງ. ອັນແມ່ວ່າຮ້ອງມາເຫັນອີກແລ້ວພີ່ນ້ອງ. ເຫັນເຫັດເຜາະບໍ່ແມ່? ໂອ້ ພີ່ນ້ອງ ແມ່ວ່າເຫັນເຫັດເຜາະອີກແລ້ວ. ຈັກໜ່ວຍເດ້? ໃສ່ແມ່. ວ້າວ ໜ່ວຍໃຫຍ່ພີ່ນ້ອງ. ສະໄປສະມາ ມັນຊິແປນຄະໂຫຼຢູ່ແບບນີ້ເລີຍ. ໂອ້ ໜ່ວຍໃຫຍ່ແມ່ວ່າເຫັນ. ບໍ່ມີເນາະ ໜ່ວຍໃກ້ກັນ ມີແຕ່ໜ່ວຍດຽວ. ຮະ ເຫັດອັນນີ້ເນົ່າ ເຫັດຫວາຍ. ປ້າ ພີ່ນ້ອງ ເຫັນແຕ່ອັນນີ້ຮາກເພິ່ນ ເນົ່າແລ້ວ ເພິ່ນເປັນເຊື້ອຢູ່ນີ້ເລີຍ. ແມ່ວ່າກໍສະເປັນສະພີ່ນ້ອງ. ສະເບິ່ງແຖວໃກ້ໆກັນ. ອັນນີ້ເຫັດຫວາຍນີ້ແມ່ ພີ່ນ້ອງ ເຫັດຫວາຍຍັງນ້ອຍໂພດໂຕນີ້. ໃບອັນນີ້ປົກເພິ່ນນີ້ເດ້. ໂອ້ ຫັກອີກແລ້ວແມ່ ເຮົາເຂ່ຍແຮງຫັກເບິດນີ້ ພີ່ນ້ອງ. ເຫັນເຫັດນ້ຳໝາກ ເລີ່ມເຖົ້າແລ້ວ. ແມ່ວ່າໄດ້ເຫັດຫວາຍອີກແລ້ວ ຈຸ່ມໆເລີຍພີ່ນ້ອງ. ດອກຕຸ້ຍໆເລີຍ ຫາກໍອອກນຳແມ່ເນາະ. ພີ່ນ້ອງ ເຫັດຫວາຍ ອອກນ້ອຍ ໆ ຕຸ້ຍໆຕະໂປະ. ແມ່ວ່າຄວັດເຫັນເຫັດເຜາະອີກແລ້ວບໍ່? ເພິ່ນວ່າມາເບິ່ງດູແມ່ນບໍ່ເຫັດເຜາະ. ນ້ອງ. ແມ່ນບໍ່ເຫັດເຜາະ? ໂອ້ ແມ່ນແລ້ວແມ່. ອ້າ ມີສອງອັນ ນີ້ ສອງໜ່ວຍໃຫຍ່ ສອງໜ່ວຍໃຫຍ່ເລີຍ. ເພື່ອຊິສະເຫັນເນາະພີ່ນ້ອງ ຢູ່ອັນແຖວໃບໄມ້ຮົກໆພີ້. ພີ່ນ້ອງ ປາດໄປປາດມາກໍເຫັນອີກແລ້ວນີ້ເດ້ ຢູ່ໃກ້ໆກັນເລີຍ. ນີ້ ໂຕນີ້ໜ່ວຍໃຫຍ່ຂະໜາດໂຕນີ້. ອັນນີ້ຈະເອີ້ນວ່າເຫັດເຜາະພີ່ນ້ອງ ໜ່ວຍໃຫຍ່. ສະໄປສະມາສະເຫັດເຜາະຖິ້ມພີ່ນ້ອງ ສາວສຸກ ປາດໄປປາດໄປແບບນີ້. ເຫັດຫຍັງອັນນີ້? ດິນດຳຄັກຂະໜາດພີ່ນ້ອງເອີຍ. ອັນນີ້ຫາ ປູກຫຍັງກໍງາມແລ້ວນີ້. ສະປາດໄປປາດມາຈຶ່ງເຫັນພີ່ນ້ອງ ບາງໜ່ວຍຫາຢູ່ແບບເລິກເຕີບເນາະ ມັນຍັງບໍ່ທັນໄດ້ໂຜ່ບາງໜ່ວຍ. ນີ້ເຫັນແລ້ວ ນີ້ພີ່ນ້ອງ ບາດຊິເຫັນ ນີ້ ນີ້ເຫັນອີກແລ້ວແມ່. ນີ້ເດ້ ແມ່ຫວາສະໃບໄມ້ອອກໃຫ້ສາວສຸກແລ້ວ ຟັດຕາມຫຼັງ ສາມໜ່ວຍ ໃກ້ໆກັນເລີຍເນາະພີ່ນ້ອງ. ນີ້ ນີ້ ເຫັນອີກແລ້ວພີ່ນ້ອງ ໝານແລ້ວ ມາທ້າຍໆ ບັດ ບ່ອນໄຟໄໝ້ມັນອອກດີພີ່ນ້ອງ. ໂອ້ ນີ້ເດ້ແມ່ ບ່ອນໃດໄຟໄໝ້ແລ້ວມັນອອກດີພີ່ນ້ອງເອີຍ. ນັ້ນແຫຼະ ປ່າເຫັດເຜາະນະ ເພິ່ນຈຶ່ງຈູດໃຫ້ມັນໄໝ້ ຝົນຕົກມາຮ່ຳແລ້ວມັນກໍອອກ. ໂອ້ ລູກນ້ອຍມັນອັນນີ້ ນີ້ເດ້ລູກນ້ອຍມັນ. ໄດ້ເຫັດຫວາຍອີກແລ້ວແມ່ຫວາ. ນີ້ເຫັນອີກແລ້ວໜ່ວຍນ້ອຍ ກໍພໍດີແກງແຊບພີ່ນ້ອງ. ໂຕກຽວຊື້ມາແກງມື້ນັ້ນກໍໜ່ວຍນ້ອຍໆປະມານນີ້ແຫຼະ ມັນຫາກໍອອກໃໝ່ ມັນຍັງນ້ອຍຢູ່. ຢັນເບິດເລີຍນະແມ່ເນາະ. ພາກັນຕຽມກັບບາດນີ້ພີ່ນ້ອງເອີຍ. ຖ້າມັນເອົາອີກກ່ອນ ກະວ່າມັນເລີ່ມອອກຫຼາຍພຸ້ນແລ້ວນະແມ່ເນາະ ຈັ່ງຊິມາອີກ. ສາວສຸກກັບແມ່ຫວາຈະພາກັນລັດໄປບ້ານປ້າໂຈມເລີຍພີ່ນ້ອງ. ທາງນີ້ມັນລັດໄປບ້ານປ້າໂຈມໄດ້. ປ້າ ຂີ້ຕົມ ມີທາງເວັ້ນຢູ່. ເອີ ມີຢູ່ ມີຢູ່. 5 ໂມງແລງກວ່າໆແລ້ວບໍ່ຈັກຕອນນີ້ພີ່ນ້ອງ. ມື້ນີ້ເຮົາກໍຫາເຫັດເຜາະຈົນສຸດຂີດສຸດພະລັງແລ້ວ. ນີ້ ໄດ້ເຫັດເຜາະກັບເຫັດຫວາຍພີ່ນ້ອງ ຫຼາຍດອກຢູ່ເດີ. ເຫັດເຜາະເຮົາກໍໄດ້ ເຫັດຫວາຍເຮົາກໍກຳລັງໃຫຍ່ ເຫັດນ້ຳໝາກ. ເຫັດເຜາະເຮົາກໍໄດ້ຫຼາຍລູກປະໂທພີ່ນ້ອງ ກຳລັງຊິອອກ ເຫັດເຜາະກໍໄດ້ພີ່ນ້ອງ ຍັງອອກບໍ່ຫຼາຍນີ້ເດ້. ລູກໃຫຍ່ລູກນ້ອຍປົນກັນ. ສະອອນເຂົາເຈົ້າໄດ້ເຫັດປວກເດ້ເນາະແມ່ເນາະ. ມື້ວານນີ້ໄດ້ 5 ກິໂລ ມື້ເຊົ້າໄດ້ 2 ກິໂລ ຕອນທີ່ເຮົາພໍ້ນະເກືອບ 1 ກິໂລ. ຕອນແລງ ຕອນແລງເນາະ ໝູ່ດຽວເດ້ພີ່ນ້ອງ ໄປຈອບເອົາສອງມື້ເລີຍ ເພາະວ່າມັນຈະອອກຕະຫຼອດ ຕ້ອງໄປຈອບເອົາຕະຫຼອດເນາະແມ່ເນາະ. ມັນຊິມີຂຶ້ນມາເລື້ອຍໆ ໂຕມັນເກີດຕາມຫຼັງນະພີ່ນ້ອງ. ວ່າໜ້າຈະແມ່ນຮອບສຸດທ້າຍແລ້ວພີ່ນ້ອງ ໄປເອົາເທື່ອໜ້າກໍຊິໄດ້ຢູ່ ເຈາະໜ້ອຍໜຶ່ງ ກຳມືໜຶ່ງນີ້ແຫຼະ. ເພິ່ນໄປເອົາສາມຮອບແລ້ວເດ້ ສະອອນເພິ່ນເດ້ ຈັກໄປເອົາຫວ່າງໃດ ບ່ອນເຂົາເຈົ້າເຄີຍເອົາ ເຂົາເຈົ້າໄປຈອບເອົາ. ຄືເຮົາຜູ້ບໍ່ຮູ້ ຈັກຊິໄປເອົາຢູ່ໃສເນາະແມ່ເນາະ. ບໍ່ມີບ່ອນຮູ້ ແລະໄປບໍ່ພໍ້ປານໃດດອກ ເຫັດປວກເຮົາພີ່ນ້ອງ ບໍ່ທັນເຂົາເຈົ້າ. ກັບມີຜູ້ທີ່ເຂົາເຈົ້າໄປໄຕ້ເອົາ ໄປກ້ານເອົາກາງຄືນ ມັນຊິເຫຼື້ອມມິບມັບມິບມັບ ບໍ່ທັນເຂົາເຈົ້ານັ້ນກະເນາະແມ່. ເຮົາກະເອົາເມືອ ໄວ້ຕື່ມກັນອີກມື້ອື່ນ. ແມ່ວ່າຊິໄປຫາເຫັດຫວາຍອີກມາຕື່ມກັນຢູ່ປ່າອີກ. ມັນຊິອອກຫຼາຍກວ່ານີ້ນະແມ່ເນາະ. ອັນນີ້ມັນອອກໜ້ອຍດຽວ ຫາກໍຊິເລີ່ມອອກເຫັດຫວາຍອັນນີ້. ໄດ້ປະມານນີ້ເລີຍ. ເອົາໝາກມ່ວງໄປໃຫ້ປ້າໂຈມກ່ອນພີ່ນ້ອງ. ບາດນີ້ໝາກມ່ວງບໍ່ໄດ້ມີຝາກມາແຫຼະ ມ່ວງຂຽວໃຫຍ່ເນາະ. ໄດ້ໝາກມ່ວງໃຫຍ່ກໍບໍ່ລືມຄິດຮອດເອື້ອຍເພິ່ນໄດ໋ພີ່ນ້ອງ. ແມ່ວ່າແບ່ງມາໃຫ້ສອງໜ່ວຍ ແບ່ງເພື່ອນບ້ານກິນກະເຮືອນລະໜ່ວຍສອງໜ່ວຍ ໃກ້ເບິດແລ້ວ. ພີ່ນ້ອງ ເພິ່ນເຮັດໝາກມ່ວງແຜ່ນໄວ້ກິນອີກ. ລູກສາວເພິ່ນບໍ່ເຮັດນີ້ ຫຼືວ່າເພິ່ນ ບາງໂພດບໍ່ເນາະ. ເປັດປ້າໂຈມ ໃຫຍ່ລະ ສອງ ສີ່ ຫົກ ປ້າ ພີ່ນ້ອງ ໂຕໃຫຍ່ 2 ໂລກວ່າພຸ້ນບໍ່ຈັກ. ເອົາ ຊິແທ້ລີຢູ່ພີ້ປ້າໂຈມ. ເອົາໝາກມ່ວງ ໝາກມ່ວງໄຂ່ຢູ່ນາມັນ ນາຫຍ້າມັນ ໄດ້ຫຼາຍເນາະ. ມັນກິນໄດ້ບໍ່ ບໍ່ເຈັບແຂ້ວບໍ່? ບໍ່ ເອົາໄວ້ປະທຸກນະ ມັນຫວານແລ້ວ. ສະບາຍດີ ສະບາຍດີເດີ ສະບາຍດີພີ່ນ້ອງ FC. ນອນບໍ່ໄດ້ຂ້າງນີ້ ໄດ້ນອນແຕ່ຂ້າງດຽວ ບໍ່ໄດ້ໄປໃສ. ນ້ອງເຄືອໄປໃສແລ້ວ? ເຄືອໄປນາຫຍ້າມັນ ເອົາໝາກມ່ວງ. ຂັບມາ ມານອນທີ່ບໍ່? ຜົວມັນເດ້ ຜົວເດ້ ໄປແຕ່ຫຶງແລ້ວ. ໂອ້ ໄປງານໄທແລ້ວ. ເຈັບແອວບໍ່ດຽວນີ້? ອອກແລ້ວບໍ່? ເສືອອອກແລ້ວ. ໃຜ? ລູກເຈົ້າອອກແລ້ວບໍ່? ອອກ ຈັກສອງສາມມື້ນີ້ລະ. ໂອ້ ເບິດເດືອນນີ້ລະ ເຂົາເຈົ້າຈັ່ງຊິປ່ອຍອອກ. ຍັງສາມມື້ໜຶ່ງ ບໍ່ເບິດເດືອນ ເດືອນຫົກ. ລູກເພິ່ນ ເບິດເດືອນຫົກກະມາລະ ຍັງບໍ່ທັນອອກຈາກຄຸກ. ໃຜເຮັດໝາກມ່ວງແຜ່ນ ມ່ວງແຜ່ນ? ຫົວກະແຂ້ວວີເກ້ ເປັນພຽງເຈັບແອວໄປພຽງ ກະດູກທັບເສັ້ນ. ເຈັບແຕ່ຂ້າງດຽວນີ້ແຫຼະ ລົງມານີ້ ເຈັບອີກແລ້ວ. ຍ່າງບໍ່ໄດ້ ບໍ່ໄດ້ໄປໃສ ຢູ່ໃນເຮືອນນີ້ລະ. ໃຜເດ້ຍ້ອມຜົມໃຫ້ເພິ່ນ? ບໍ່ມີເງິນ. ໂອ້ ຂໍນຳເທດມັນບໍ່ໃຫ້ຢາ ຕາຍແລ້ວກໍຕາຍໄປດອກແລ້ວ. ຂໍແດ່ເງິນ 2000 ນະ ພໍໄດ້ສັກຢາວ່າ. ເພິ່ນຈົ່ມ ພັນໜຶ່ງ ສັກຢາກໍບໍ່ເບິດຫຼາຍດອກ. ເປັນສອງສາມເດືອນແລ້ວບໍ່ໄດ້ໄປໃສ ບໍ່ໄດ້ໄປຫາເຫັດເຜາະນະເນາະ. ເຫັດເຜາະ ໄປແຕ່ບຸນບັ້ງໄຟພຸ້ນລະ. ໄປໄດ້ໄກໆເນາະ ມາປວດເບິດ. ໄດ້ນັ່ງຢູ່ ໄປເທື່ອດຽວເທົ່ານັ້ນກາງຄືນ. ພັດລົມເປີດຄັກຢູ່ບໍ່? ເຮັດຂີ້ຝຸ່ນອອກ ທີ່ເອົາມາໃຫ້ເພິ່ນມື້ນະພີ່ນ້ອງເດ້ ໃຊ້ໄດ້ປົກກະຕິຢູ່ເນາະ. ເວົ້າດັງເພິ່ນຈະໄດ້ຍິນພີ່ນ້ອງ. ເອົາອີເກືອກໍຢູ່ພຸ້ນແຫຼະ ກິນແຕ່ບັກມ່ວງ ຕຸດປຸດຕຸດປັດ ເປັນທ້ອງ. ອັນນີ້ແຫຼະພັດລົມເຮົາເອົາມາໃຫ້ໃກ້ແມ່ມື້ນະ ໃຊ້ຄັກບໍ່? ເຢັນບໍ່? ເຢັນລະ. ລອງເປີດເບິ່ງ ລອງເປີດເບິ່ງ ເຢັນແຮງບໍ່? ນະ ເຊັດຂີ້ດິນອອກ. ໂອ້ ເພິ່ນເຊັດຂີ້ດິນ ສົມພໍຈັ່ງໄໝ້ອຽມເລີຍ. ເປີດພັດລົມຍຸງຈະບໍ່ກັດ. ນີ້ເດ້ພີ່ນ້ອງ ເບ້ຍຜັກໄສ້ງາມໆ ເອົາເມືອປູກ ມັນຈຶ່ງເປັນໄວເນາະແມ່ເນາະ. ເອົາຄາດິນເລີຍ ງັດເອົາເບ້ຍມັນອີກ ເບ້ຍບັກຫຼາຍໆ ພີ່ນ້ອງ ແມ່ນເບິດເລີຍນີ້. ໃນມັນກໍກຳລັງເປັນໝາກມານີ້ ເອົາໄວ້ໃຫ້ມັນແກ່ມັນຫຼົ່ນ. ນີ້ພີ່ນ້ອງ ເບ້ຍເພິ່ນ ໂຕນີ້ກໍແມ່ນເນາະ ເອົາມາປູກມັນຈຶ່ງເປັນໄວ. ເຮົາຈາດຜັດບໍ່ເປັນ. ນີ້ໄດ້ສີ່ເບ້ຍພໍດີ. ຫວານໄດ໋. ມີຫຼາຍບໍ່? ເອົາໄວ້ກິນໂລດ ເຮົາກໍມີຢູ່. ມັນໜ້ອຍບໍ່? ມັນຫຼາຍບໍ່? ພໍໄດ້ກິນຢູ່ ເຮືອນຂ້ອຍກະໄດ້ກິນຢູ່. ຫວານບໍ່? ໂອ້ ຫວານ ເພິ່ນເກັບໃສ່ຕູ້ເຢັນໄວ້. ໃສ່ຕູ້ເຢັນໄວ້. ອີ່ຕົນແຕ່ເພິ່ນເຈັບແອວ ມັນເອົາເມືອ ຍ່າງບໍ່ຢາກໄດ້. ໄປນອນນາແຫຼະ. ໄປຄັກກໍໄປນອນນາກັບເມຍ. ເມຍຊິໄດ ເຮັດປະຕູຢ້ານເປັດຂຶ້ນໄດ໋ດຽວນີ້ພີ່ນ້ອງ. ເປັດກັບໝາຢ້ານມັນຂຶ້ນ. ຮຸບເຄື່ອງຮຸບຫຍັງໄປລະ ໄປຢູ່ນຳເມຍລະ. ໄປຢູ່ນຳເມຍແລ້ວ ໄອ້ຄັກກະເນາະ. ຢ່າ ມັນມາຢູ່ເສົາ ມາດິ ມື້ນັ້ນເອົາແກງເຫັດມາໃຫ້ ແກງເຫັດຫວາຍກັບເຫັດຄອນທັງ ແບ່ງຢູ່ມັນກະໄດ້. ເມຍມັນ ໂອ້ຍ ຄຶດຮອດອີ່ແມ່ເດ້ວ່າ ອີ່ຕົນອີ່ແມ່ບໍ່ໄດ້ກິນ. ມາແວ່ຢາມປ້າເພິ່ນໜ້ອຍໜຶ່ງເນາະພີ່ນ້ອງ. ພໍດີລູກເພິ່ນກໍມາແຕ່ບ້ານນາຊາຍແລ້ວ ໄປຫາກິນເນາະ. ອ້າຍຄັກກໍໄປຢູ່ກັບເມຍຕອນນີ້ ປ້າເພິ່ນວ່າ. ຊ່ວງນີ້ຍັງເຂົ້າມາຫາປ້າເພິ່ນໄດ້ຢູ່ພີ່ນ້ອງ. ຂີ້ຕົມຍັງບໍ່ຫຼາຍປານໃດ. ບາດຂີ້ຕົມຫຼາຍເຮົາກໍຊິເຂົ້າມາຍາກລະບາດນີ້ເນາະ. ປ້າເພິ່ນກໍເຈັບແອວ ເພິ່ນວ່າ ເພື່ອຊິຍ່າງໄປໄດ້ ໄປໃສກະ ດຽວນີ້ບໍ່ໄດ້ໄປຄືແຕ່ເກົ່າແລ້ວ. ຫຍອງ ເຮັດຫຍັງ ເຮັດຫຍັງ ມາແຕ່ໃສ? ສຳລັບຄລິບນີ້ຝາກເປັນກຳລັງໃຈ ກົດໄລ ກົດແຊໃຫ້ຄອບຄົວສາວສຸກແດ່ເດີ ພໍ່ແມ່ພີ່ນ້ອງ. ສະບາຍດີ ບາຍບາຍ.